ຢູ່ ສປປ ລາວ ກໍເພິ່ນ ແຕ່ເພິ່ນຈົບນອກມາ. ເຄືອມເຫຼືອງ ມີວິດີໂອໃຫ້ພວກທ່ານເຫັນ. So to show a little bit about why this year is so special as the fifth anniversary of the US-Lao Comprehensive Partnership, we have a video that we would like to show. Thank you. ຫວຽດນາມ ເພິ່ນກໍວ່າເພິ່ນເກັ່ງພາສາລາວ ເພາະວ່າກະຊວງກະສິກຳຂອງຫວຽດນາມ ກະຊວງກະສິກຳຂອງລາວ ທ່ານຈຳວິດີໂອນີ້ໄດ້ບໍ່? ເຈົ້າປາມາປະສົມພັນປາ ບາງທີເທົ່າທີ່ເພິ່ນລືມ ປະສົມພັນ ບໍ່ຮູ້ວ່າຊິເຮັດ ເມື່ອ 5 ປີກ່ອນ ອະດີດປະທານາທິບໍດີໂອບາມາ ເປັນປະທານາທິບໍດີຂອງສະຫະລັດອາເມລິກາຜູ້ທຳອິດທີ່ຢ້ຽມຢາມ ສປປ ລາວ ແລະ ເພິ່ນກໍມ່ວນຊື່ນຫຼາຍກັບການຢ້ຽມຢາມໃນຄັ້ງນັ້ນ. ແມ່ນແລ້ວ, ແຕ່ສຳຄັນຍິ່ງກວ່ານັ້ນອີກ, ອະດີດປະທານາທິບໍດີໂອບາມາ ແລະ ປະທານປະເທດແຫ່ງ ສປປ ລາວ ພະນະທ່ານ ບຸນຍັງ ວໍລະຈິດ ໄດ້ປະກາດການຮ່ວມມືແບບກວມລວມ. ແລ້ວການຮ່ວມມືແບບກວມລວມແມ່ນຫຍັງ? ຈະອະທິບາຍໃຫ້ຟັງ. ນັ້ນກໍໝາຍຄວາມວ່າ ສະຫະລັດອາເມລິກາໝາຍໝັ້ນທີ່ຈະເຮັດວຽກຮ່ວມກັບລັດຖະບານລາວ ເພື່ອຊ່ວຍໃຫ້ ສປປ ລາວ ບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ເຊື່ອມໂຍງກັບບັນດາປະເທດອາຊຽນ. ສະຫະລັດອາເມລິກາແມ່ນກຳລັງໃຫ້ການສະໜັບສະໜູນໃນການຝຶກອົບຮົມໃຫ້ແກ່ບຸກຄະລາກອນທາງການແພດ, ຈະສືບຕໍ່ໃຫ້ການຊ່ວຍເຫຼືອແກ່ເດັກນ້ອຍ ໃຫ້ສາມາດອ່ານອອກຂຽນໄດ້ ແລະ ໄດ້ຮັບສານອາຫານ. ພວກຂ້າພະເຈົ້າແມ່ນເຮັດວຽກຮ່ວມກັບຜູ້ຊ່ຽວຊານ ເພື່ອສະໜອງໂອກາດສຳລັບທຸລະກິດ, ຈະສືບຕໍ່ໃຫ້ການສະໜັບສະໜູນຕໍ່ເປົ້າໝາຍຂອງ ສປປ ລາວ, ປະຊາຊົນລາວສາມາດດຳລົງຊີວິດຢ່າງປອດໄພຈາກລະເບີດທີ່ບໍ່ທັນແຕກ. ພວກຂ້າພະເຈົ້າແມ່ນເຮັດວຽກຮ່ວມກັບລັດຖະບານລາວ ໃນການຕ້ານການຄ້າມະນຸດ, ການຄ້າຂາຍຢາເສບຕິດ ແລະ ການຄ້າຂາຍສັດປ່າທີ່ຜິດກົດໝາຍ ແລະ ຜູ້ທີ່ທຳລາຍຊັບພະຍາກອນທຳມະຊາດອັນລ້ຳຄ່າ ແລະ ມໍລະດົກທາງວັດທະນະທຳຂອງ ສປປ ລາວ. ພວກຂ້າພະເຈົ້າແມ່ນເຮັດວຽກຮ່ວມກັບ ສປປ ລາວ ໃນການຮັບມືກັບໄພພິບັດ. ໃນປີນີ້ ພວກເຮົາສະເຫຼີມສະຫຼອງໝາກຜົນທີ່ພວກເຮົາໄດ້ສ້າງນັບແຕ່ປີ 2016 ແລ້ວພວກເຮົາຄອຍຖ້າເບິ່ງດູວ່າຈະມີສິ່ງໃດດີໆເກີດຂຶ້ນໃນ 5 ປີຕໍ່ໜ້ານີ້ເນາະ. ແມ່ນແລ້ວ. Good evening, everyone, and thank you so much for joining us as we celebrate the beginning of a new U.S. administration and as we celebrate 5 years of comprehensive partnership between the United States. And here is a brief video with a few highlights from President Biden. I, Joseph Robinette Biden Jr., do solemnly So here's my message to those beyond our borders. America has been tested, and we've come out stronger for it. ແຊວກິນນ້ຳ. We will repair our lives. 5 ປີທີ່ຜ່ານມາກໍໄດ້ມີການຂະຫຍາຍການຮ່ວມມືລະຫວ່າງ ສປປ ລາວ ແລະ ສະຫະລັດອາເມລິກາຢູ່ແລ້ວ. ແລ້ວເປົ້າໝາຍຈຸດປະສົງຂອງຂ້າພະເຈົ້າ, ຂອງສະຖານທູດຢູ່ພີ້ ແລ້ວຂອງລັດຖະບານຂອງປະທານາທິບໍດີໄບເດັນ ຄືທີ່ຊິສືບຕໍ່ຂະຫຍາຍ ແລ້ວສ້າງໃຫ້ສາຍພົວພັນທີ່ເຂັ້ມແຂງຂຶ້ນຕໍ່ເນື່ອງລະຫວ່າງ ສປປ ລາວ ແລະ ສະຫະລັດອາເມລິກາ. ແລ້ວທີ່ເຊີນພວກທ່ານມາມື້ນີ້ ກໍເພາະພວກທ່ານກໍເປັນຜູ້ທີ່ຮ່ວມມືນຳພວກເຮົາໃນການສ້າງສາຍພົວພັນທີ່ເຂັ້ມແຂງ. ພວກທ່ານຫັ້ນແຫຼະທີ່ເປັນການຮ່ວມມື. The woman who sang for ປະທານາທິບໍດີ for ສະບາຍດີເນາະ ມື້ນີ້ຖືວ່າທີມງານທີມນ້ອຍຂອງພວກເຮົາເນາະ ນີ້ເຫັນແຕ່ເສື້ອ ທີມງານທີມນ້ອຍຂອງພວກເຮົານີ້ມາທີ່ນະຄອນຫຼວງວຽງຈັນ ຖືວ່າຮູ້ສຶກທີ່ວ່າດີໃຈຫຼາຍເນາະ ທີ່ວ່າທີມງານຂອງເຮົາໄດ້ເປັນສ່ວນໜຶ່ງໃນການມາຮ່ວມງານສະເຫຼີມສະຫຼອງຄົບຮອບ 5 ປີ ສາຍພົວພັນຄວາມລວມລະຫວ່າງລາວ ແລະ ອາເມລິກາ ເຊິ່ງວ່າມື້ນີ້ພວກເຮົາກໍໄດ້ຂຶ້ນໄປໂຊເປັນຈຳນວນການຮ້ອງເພງ ແລະ ການຫຼິ້ນດົນຕີພື້ນເມືອງນັ້ນຢູ່ປະມານສີ່ຫ້າເພງເນາະ ກໍຖືວ່າຫາກໍຈົບໄປແລ້ວ. ເຊິ່ງວ່າມື້ນີ້ພວກເຮົາກໍຖືວ່າຮູ້ສຶກດີໃຈຫຼາຍ ທີ່ວ່າພາກພູມໃຈຫຼາຍເນາະ ທີ່ວ່າພວກເຮົາໄດ້ມາຮ່ວມຊັ້ນຊະ ຮ່ວມງານໃນຄັ້ງນີ້ ຖືວ່າເປັນງານທີ່ວ່າສຸດຍອດຊັ້ນຊະ ເວົ້າງ່າຍໆເນາະ. ດຽວຊິໃຫ້ໄປເບິ່ງພາບບັນຍາກາດລວມໆເນາະ ເປັນພາບທາງດ້ານນັ້ນເລີຍ.